ສະບາຍດີ ສະບາຍເລີ ສະບາຍເລີ ສະບາຍດີ ເນາະ ກໍສະບາຍດີທຸກຄົນເນາະ ຜູ້ໃດທີ່ເຂົ້າມາກໍຢ່າລືມກົດ Subscribe ແລ້ວກໍກົດໄລກົດແຊໃຫ້ແດ່ເນາະ. ມື້ນີ້ກໍມີໂອກາດຊິຄິດວ່າຊິໄປເບິ່ງເຂົາເຈົ້າດຳນາເນາະ ກໍເຮົາຊິໄປເບິ່ງເຂົາເຈົ້າດຳນາມື້ນີ້ ກໍບໍ່ມີວຽກ ວ່າງວຽກກໍເລີຍໄປເບິ່ງ ອາດຈະໄດ້ລົງມືໜ້ອຍໜຶ່ງນະ. ໄປເລີຍເນາະ ເຮົາໄປ. ສະບາຍດີ ນີ້ກໍເປັນວິດີໂອທຳອິດຂອງພວກເຮົາເນາະ ທຸກຄົນມາທົວເບິ່ງວ່າການດຳລົງຊີວິດ ການເປັນຊາວໄຮ່ຊາວນາມັນເປັນແນວໃດ ແລ້ວກໍມີຕົວນາເນາະ ເຮົາຊິເບິ່ງໄດ້ວ່າການເຮັດຢູ່ທຳກິນ ການເປັນຊາວໄຮ່ຊາວນາ ມັນຍາກຫຼືມັນງ່າຍ. ດຳນາເນາະ ຍາກບໍ່? ຍາກບໍ່? ລອງເບິ່ງ. ໂອ້ມາຍ ສະບາຍ ສະບາຍ ບໍ່ຍາກ. ອວດບໍ່? ອວດ ວາດນະ ໂອ້ ສະພາບອາກາດ ແລ້ວ ເນາະ ຂຽວມາກ ເປັນເລືອດອອກປາກ ພີ່ນ້ອງ ເຮັດໄຮ່ເຮັດນານີ້ຍາກຫຼາຍ ຍາກຢູ່ບ່ອນວ່າ ມັນຕ້ອງໄດ້ມີຄວາມອົດທົນ ພະຍາຍາມເນາະ ວ່າ ແມ່ນໆ ມັນຕ້ອງອົດທົນ ແລ້ວກໍພະຍາຍາມເສຍສະຫຼະ ມັນເປັນສິ່ງທີ່ຫຼາຍຄົນອາດຈະຄິດວ່າມັນງ່າຍ ການເຮັດໄຮ່ເຮັດນາ ຄົນທີ່ບໍ່ມີຄິດວ່າງ່າຍ ແຕ່ຄົນທີ່ມີ ມັນຍາກຫຼາຍເນາະ ຄັນບໍ່ເຊື່ອກໍລອງມາເຮັດລອງເນາະ ອາດຈະຮູ້ ມັນຕ້ອງໄດ້ໃສ່ເສຍສະຫຼະ ທັງເງິນຄຳ ທັງທຸກຢ່າງ ໃຊ້ເຫື່ອໃຊ້ແຮງ ໃຊ້ຄວາມອົດທົນ ທົນຕໍ່ແດດ ທົນຕໍ່ສະພາບອາກາດເນາະ. ຄັນບໍ່ອົດບໍ່ທົນກໍບໍ່ໄດ້ກິນ. ກວ່າຊິໄດ້ກິນຕ້ອງໃຊ້ເວລາອີກ. ມາເບິ່ງທຳມະຊາດຢູ່ບ້ານຊຳຄອນເນາະ ບ້ານຊຳຄອນ ໝູ່ 3 ເມືອງໄຊສົມບູນ. ທຳມະຊາດພູຜາປ່າດົງ ທົ່ງໄຮ່ພະນາ ເປັນຕາສະອອນເນາະ. ກຳມຸມາຫາ ກຳມຸຫຍັງ? ກຳມຸລ່ອງຊານສະຕູດິໂອ. ອໍ ມີໜຶ່ງມາກະຊິແມ່ນອັນເຮັດກ່ຽວກັບອັນເພງ ແບບເພງ ບົດເພງທົ່ວໄປເນາະ ເພງ ເປັນເພງ ແລ້ວກະເປັນອັນການດຳລົງຊີວິດ ການເປັນມາແບບທົ່ວໄປນີ້ແຫຼະ. ທົ່ວໄປ. ກັບສາມ ກະຊິເຮັດໜັງສັ້ນ ຫຼືວ່າລະຄອນສັ້ນເນາະ. ລະຄອນສັ້ນ. ເຮັດລະຄອນເສົ້າ ລະຄອນເຮຮາ ແລ້ວກະອົກຫັກ ແລ້ວກະລະຄອນຫຍັງວະ ທົ່ວໆໄປເນາະ ແລ້ວຊິມີ ຄັນຢາກຮູ້ແມ່ນຕ້ອງຕິດຕາມເດີ ຕິດຕາມເບິ່ງ ແລະຢ່າລືມກົດ ຕິດຕາມຢູ່ຊ່ອງນີ້ເນາະ. ຊ່ອງອັນນ່າ ຊ່ອງອັນ ຊື່ ກຳມຸລ່ອງຊານສະຕູດິໂອ. ອໍ ຢ່າລືມຊັບໃຫ້ແດ່ເດີ. ຢ່າລືມຊັບ ແລ້ວກົດໄລກົດແຊແດ່ເນາະ. ກົດໄລກົດແຊ. ບໍ່ມີເຟສບຸກຫວາ? ມີ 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 ເດ້ໆ ຢູ່ນີ້ເດີ. ໂອເຄ ຢ່າລືມເນາະ ບາຍ. ເປັນຈັ່ງໃດສຳລັບສະພາບການເຮັດໄຮ່ເຮັດນາຂອງທຸກຄົນ? ເຊື່ອວ່າຫຼາຍຄົນອາດຈະເປັນເນາະ ສຳລັບ ການດຳລົງຊີວິດ. ການລົງຊີວິດ ການເປັນຊາວໄຮ່ຊາວນາ ຮອດລະດູການເຮົາກໍຕ້ອງໄດ້ເຮັດ ບໍ່ເຮັດກໍບໍ່ມີຫຍັງກິນເນາະ. ໂອເຄ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ມີແຕ່ຕິດຕາມ ກົດໄລ ກົດ Subscribe ໃຫ້ແດ່ ເພື່ອເປັນກຳລັງໃຈ ເພື່ອຈະໄດ້ເຮັດຄລິບໜ້າຕໍ່ໄປເນາະ. ບາຍ ກາບຂໍ